ເອົ້າ ພໍ່ແມ່ພີ່ນ້ອງ ມາເບິ່ງຜັກບ່າວນົງດີກວ່ານີ້ ໝາກຖົ່ວ ໂອ້ໂຕ ເປັນຈັ່ງໃດພໍ່ແມ່ພີ່ນ້ອງ ຄືມາຫຼາຍແທ້. ໂຕ ໃບມັນນີ້ມັນເປັນຂາວໆ ມັນເປັນຍ້ອນຫຍັງເນາະ? ອໍ ມັນໜ້າຈະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຕອນເຊົ້າຂອງວັນທີ 19 ພໍ່ແມ່ພີ່ນ້ອງ. ຫຼັງຈາກທີ່ທຳຄວາມສະອາດລົດ ເຊັດລົດ ລ້າງລົດເນາະ ປາດໂທ້ ກ້ຽງເອິ້ນລ່ອນເຫຼື້ອມນະ ບ່າວນົງກໍໄດ້ເຊັດ ລ້າງ ຫຼັງຈາກທີ່ຂີ່ໄດ້ຈັກວັນແລ້ວພໍ່ແມ່ພີ່ນ້ອງ ປະມານ 4-5 ວັນນີ້ເນາະ 4-5 ວັນນີ້ແຫຼະພໍ່ແມ່ພີ່ນ້ອງ ກໍໄດ້ເຊັດ ສີດນ້ຳໃສ່ ແລ້ວກໍເຊັດ ເຊັດ ກ້ຽງຄັກພໍ່ແມ່ພີ່ນ້ອງ. ຂີ້ຝຸ່ນມັນ ຊ່ວງນີ້ມັນຂີ້ຝຸ່ນຈັບດີ ຂີ້ຝຸ່ນຫຼາຍແດ່ ເພາະວ່າມັນຊິຕົກຍາມແລ້ງ. ຊ່ວງນີ້ມັນກະໜາວແດ່ ຊ່ວງເຊົ້າໄຄແດ່ ແຕ່ຊ່ວງທ່ຽງໆນີ້ມັນຈະຂີ້ຝຸ່ນ ຂີ້ຝຸ່ນມັນຈະຕິດຊ່ວງລໍ້ ຊ່ວງອັນເຄື່ອງ ພໍ່ແມ່ພີ່ນ້ອງ. ນີ້ກະຄັນເກົ່າ ພໍ່ແມ່ພີ່ນ້ອງ ຄັນເກົ່າທີ່ເຮົາກະຍັງໃຊ້ເໝືອນເດີມ ກະໄດ້ລ້າງ ເຊັດ ສີດ ຄັກແນ່ ບໍ່ໃຫ້ຂີ້ຝຸ່ນມັນເກາະນານ ພໍ່ແມ່ພີ່ນ້ອງເນາະ. ເວົ້າແລ້ວກະຍັງຄິດຮອດຄັນເກົ່າຢູ່ ເຖິງຊິມີຄັນໃໝ່ກະຍັງຄິດຮອດຄັນເກົ່າ ບໍ່ເລົ່າບໍ່ລືມດອກ ພໍ່ແມ່ພີ່ນ້ອງ. ຂອງເກົ່າກະຍັງໃຊ້ງານໄດ້ປົກກະຕິ ພໍ່ແມ່ພີ່ນ້ອງເນາະ. ອັນນີ້ກະຊິໄປເອົາປຸຍ ພໍ່ແມ່ພີ່ນ້ອງ ກະສອບຈະໄປເອົາຂີ້ງົວ ເພາະວ່າຈະມາໃສ່ຜັກ ຈັກໜ້ອຍຈະໄປເອົານຳພີ່ສາວ ຈະໄປເອົາຂີ້ງົວຈັກສອງສອບ ພໍ່ແມ່ພີ່ນ້ອງ. ໄປ ຈັ່ງໃດກໍມາເບິ່ງສວນຜັກເລີຍ ພໍ່ແມ່ພີ່ນ້ອງ. ມື້ນີ້ໃຫ້ມັນໄດ້ສອງຄລິບ. ໂອ້ ເປີດນ້ຳຖິ້ມໄວ້ ສວນຜັກບ່າວນົງໄປເບິດແລ້ວນີ້ ຜັກກາດກວາງຕຸ້ງໄປເບິດແລ້ວ ຫຼົກກິນເບິດແລ້ວ. ໂຕ ເປີດນ້ຳໃສ່ຜັກບຸ້ງ ພໍ່ແມ່ພີ່ນ້ອງ ຜັກບຸ້ງ ຜັກບຸ້ງຕ້ອງການນ້ຳນະ ສີດກັນ. ປາດໂຕ ນີ້ ອັນນີ້ກະທຽມກັບໝ່ອງກາງນີ້ເປັນຫອມແດງ ຫອມແດງຫົວໃຫຍ່ ໃຫ້ພີ່ນ້ອງ. ຜັກອັນນີ້ບໍ່ຄ່ອຍໄດ້ກິນລະ ຕອນຊ່ວງນັ້ນກໍຄ່ອຍເດັດຕະຫຼອດ ແຕ່ຕອນນີ້ບໍ່ຄ່ອຍໄດ້ກິນແລ້ວ ເພາະວ່າຮູ້ສຶກວ່າເພິ່ນບໍ່ຄ່ອຍໄດ້ເດັດໃສ່. ປາດໂຕ ກົງແລ້ວແມ່ພີ່ນ້ອງ ໝາກເລັ່ນບ່າວນົງກົງແລ້ວ ໜັກ. ເອົາ ແມ່ພີ່ນ້ອງ ໃສ່ໂໝດກັນສັ່ນກ່ອນ ດຽວພໍ່ແມ່ພີ່ນ້ອງຊິວຽນຫົວນຳ. ໂອ້ ມັນຈົນກົງເນາະ ມັນໜັກມາກແຮງ. ປາດໂຕ ບໍ່ໄດ້ຫາແນວພະຍຸງໄວ້ ປົກກະຕິກໍຈະພະຍຸງແບບນີ້ ອັນນັ້ນໄມ້ມັນສັ້ນໃຫ້ພີ່ນ້ອງ ບໍ່ຄິດວ່າມັນຊິຂຶ້ນສູງ. ຕົ້ນມະເຂືອເທດໂຕນີ້ຂຶ້ນສູງຄັກ. ໂອ້ ເບ້ຍຫາຍໄປເບິດແລ້ວປະຈັກ ສີດແຮງໂພດ. ໂອ້ຍ ຜັກໂຕນີ້ໃຫ້ພີ່ນ້ອງ ຜັກຫອມແດງຂອງບ່າວນົງ ກັບຜັກສະລະແໜ່ ກຳລັງຂຶ້ນງາມແທ້ພີ່ນ້ອງ. ທາງນີ້ຈະເປັນພິກ ກຳລັງປູກພິກໃຫ້ພີ່ນ້ອງ ຕິດແລ້ວແຫຼະນະ. ບ່າວນົງບໍ່ໄດ້ຂຸດເລິກຄືບ່າວສວນດອກ ຂຸດຈັກເຄິ່ງໜຶ່ງ ພໍໄດ້ມັນມີຫຼຸມເກັບ ແລ້ວກໍເອົາພວກຟາງ ມາປົກໆໄວ້ໃຫ້ມັນຊຸ່ມຕະຫຼອດເລີຍພີ່ນ້ອງ ຊັ້ນມັນຊິເປືອງນ້ຳຢູ່. ອັນນີ້ເຮົາກໍສີດແຄ່ໃຫ້ໜ້າດິນມັນຊຸ່ມ ມັນຊຸ່ມ ເພາະບໍ່ໃຫ້ມັນແຫ້ງເລັວ. ໂຊນນີ້ປູກບໍ່ຄ່ອຍງາມພີ່ນ້ອງ ດິນມັນຢາກອັນນັ້ນແດ່ ຖ້າເຮົາບໍ່ປຸງດິນໃໝ່ ເຮັດຄັນ ເຮັດຄູ ເຮັດຄອງຄັກໆ ແລ້ວປູກຕ່າງຫາກໄດ້ຢູ່. ແບບນີ້ດິນງາມຊ່ວງນີ້ ເພາະວ່າບ່າວນົງ ແຕ່ກ່ອນບ່າວນົງເອົາເສດໃບໄມ້ມາໄວ້ນີ້ ເອົາມູນງົວມູນຄວາຍ ຂີ້ງົວຂີ້ຄວາຍມາໃສ່ ມັນກໍເລີຍດິນດຳເລີຍແຖວນີ້. ອັນນີ້ກໍເບ້ຍໝາກພິກ ເບ້ຍໝາກພິກໃຫ້ພີ່ນ້ອງກ້າໄວ້ ພໍໄດ້ ບໍ່ຮູ້ວ່າເປັນໝາກບໍ່ ບ່າວນົງປູກແຕ່ລະເທື່ອບໍ່ຄ່ອຍມີໝາກຫຼາຍ ໝາກພິກ ຮູ້ສຶກວ່າແປກໆ ບ່າວນົງປູກໝາກພິກບໍ່ຄ່ອຍເປັນ ໝາກພິກກັບໝາກເຂືອນີ້ນະ. ເບິ່ງຜັກປັງບ່າວນົງພຸ້ນ ຂຶ້ນລະ ເລື່ອຍຂຶ້ນລະ ເລື່ອຍຂຶ້ນຕາມງ່າແຫຼະ. ອັນນີ້ຖົ່ວພູນີ້ ຖົ່ວພູຍັງບໍ່ທັນໝາກຢູ່ ຮູ້ສຶກວ່ານານອີ່ຫຼີ ຖົ່ວພູນີ້. ອັນນີ້ດິນເຮົາກະປຸງໄວ້ພີ່ນ້ອງ ດິນບ່າວນົງເຮົາກະປຸງ ກໍເລີຍເອົາເສດໄມ້ ເສດຕອກ ເສດອັນນີ້ແຫຼະ ກວາດມາໃສ່ ແລ້ວກໍປະສົມກັບດິນ ໃຫ້ມັນເປັນປຸຍເລີຍພີ່ນ້ອງ. ອັນນີ້ກໍເຊັ່ນກັນນະ ອັນນັ້ນຕົ້ນພິກບ່າວນົງ ອັນນີ້ກໍຕົ້ນພິກ ອັນນີ້ຫ້າ ຫົກ ເຈັດ ແປດ ເກົ້າຕົ້ນ ນີ້ນະ. ອັນນີ້ກໍຕົ້ນພິກ ນີ້ຕົ້ນນີ້ແຫຼະທີ່ໃຫຍ່ແດ່. ອັນນີ້ຕົ້ນມະເຂືອເທດ ມັນຫັກເລີຍພີ່ນ້ອງ ເສຍດາຍ. ໂອ້ຍ ມັນຫັກ ຈັກອີ່ຫຍັງກັດມັນ ເສຍດາຍແຮງ. ອັນນີ້ກໍເປັນຫອມຊີ ໜ້າຈະເປັນຫອມຊີພີ່ນ້ອງ ຂຶ້ນແລ້ວ ລໍຕັ້ງນານ. ນີ້ ຕົວນີ້ໄປພີ່ນ້ອງ ປາດໂທ້ ຖົ່ວບ່າວນົງເຕັມຕົ້ນເລີຍບາດນີ້ ປາດໂທ້ ຊ່ຳຊິກິນ ພໍ່ແມ່ພີ່ນ້ອງ ຊ່ຳຊິກິນເລີຍ. ທາງນີ້ກໍຄືກັນພຸ້ນ ເຕັມເລີຍ ພໍ່ແມ່ພີ່ນ້ອງ ຕ່າງແຕ່ວ່າບ່າວນົງປູກບໍ່ຫຼາຍ. ບໍ່ຮູ້ວ່າມັນຊິເປັນຂະໜາດນີ້ ມັນເປັນຂະໜາດນີ້ ບ່າວນົງຈັດໜັກແລ້ວປີໜ້າ ປູກໝົດເລີຍແຖວນີ້. ບ່າວນົງວາງຜິດ ໄປປູກຕົ້ນປລັງໃສ່ໃນໜານໜຶ່ງແຖວໜຶ່ງ ມັນກໍເລີຍແບບ ມັນກິນພື້ນທີ່ນະ ພໍ່ແມ່ພີ່ນ້ອງ ກັບຕົ້ນແຕງນີ້ແຫຼະ ໝາກແຕງ ມັນກິນພື້ນທີ່ ເຮັດໃຫ້ເຮົາໄດ້ປູກໜ້ອຍ. ສີ່ຫ້າໜານນີ້ຍັງບໍ່ມີເບ້ຍ ພໍ່ແມ່ພີ່ນ້ອງ ຍັງບໍ່ມີເບ້ຍທີ່ຈະລົງ. ອັນນີ້ກໍມະເຂືອ ມະເຂືອຂາວ. ອັນນີ້ກໍໃນອີ່ຫຍັງນາ ນີ້ນະ ຊິໃຫ້ເບິ່ງ ພໍ່ແມ່ພີ່ນ້ອງ ນີ້ ຊຸນຊາຍບໍ່ ຊຸນຊາຍ ຊາຍ ເອະ ຄືຊິແມ່ນແຫຼະ ບ່າວນົງກໍອອກສຽງບໍ່ຄ່ອຍຖືກ. ກຳລັງລົງແລ້ວ ພໍ່ແມ່ພີ່ນ້ອງ ແຕ່ຍັງບໍ່ເຫັນຂຶ້ນ. ອໍ ຂຶ້ນແລ້ວ ນີ້ໆໆ ນ້ອຍໆ ນີ້ໆ ນີ້ໆ ນ້ອຍໆ ຂຶ້ນແລ້ວ ຂາວໆ. ຢ້ານທີ່ຂຶ້ນບໍ່ເບິດແດ່ ເພາະວ່າບ່າວນົງໃສ່ ກ່ອນຊິຫວ່ານລົງ ບ່າວນົງເອົາແປ້ງທີ່ຂ້າມົດນີ້ ໃຫ້ພີ່ນ້ອງ ແປ້ງທີ່ຂ້າມົດມາໂລຍໆໆໜ້າກ່ອນ ແລ້ວຄ່ອຍເອົາເມລັດລົງບາດນີ້. ເພາະວ່າສ່ວນຫຼາຍມົດມັນຈະມາຕອມກິນເບິດ ພໍ່ແມ່ພີ່ນ້ອງ. ເຫັນເຮັດຕອນນັ້ນ ກໍເລີຍຈຳສູດຕົວນັ້ນມາເລື້ອຍໆ. ກ່ອນຈະຫວ່ານຫຍັງລົງ ຕ້ອງໂລຍແປ້ງນະກ່ອນ ເພື່ອບໍ່ໃຫ້ມົດມັນມາເຈັກມາຕອມ. ອັນນີ້ມະເຂືອຂາວເຊັ່ນກັນ ພີ່ນ້ອງ ປູກໃສ່ເສດໃບໄມ້ ປູກໃສ່ກະຖາງ ກະຖາງ. ກາງວັນຈະຫ່ຽວ ພໍ່ແມ່ພີ່ນ້ອງ, ຕອນເຢັນໆ ໃບມັນຈະຫ່ຽວ, ມັນອາດຈະຖືກແດດແຮງ ຄິດວ່າ. ອັນນີ້ໝາກແຕງ ພໍ່ແມ່ພີ່ນ້ອງ, ໝາກແຕງບ່າວນົງນີ້ ຜິດພາດຢ່າງຮຸນແຮງເລີຍ, ຜິດພາດຢ່າງຮຸນແຮງ, ເກີດບໍ່ເຕັມຫຼຸມ ບໍ່ຄົບຫຼຸມ ພໍ່ແມ່ພີ່ນ້ອງ. ນີ້ ບາງຫຼຸມກໍເກີດ ບາງຫຼຸມກໍບໍ່ເກີດ, ເພາະວ່າບ່າວນົງຊື້ມາສອງຖົງ ກໍຫານກັນ ຂຸມລະສາມ ຂຸມລະສີ່, ບາງຂຸມກໍບໍ່ເກີດ ເພາະວ່າບ່າວນົງຈຳຈາກນີ້ແຫຼະວ່າ ຈະຫວ່ານຈະປູກຫຍັງກໍຕ້ອງຂ້າມົດໃຫ້ໄດ້ກ່ອນ, ກຳຈັດມົດ ກຳຈັດມົດໃຫ້ໄດ້. ພໍ່ແມ່ພີ່ນ້ອງ ໝາກຖົ່ວບ່າວນົງນີ້ ຮູ້ສຶກວ່າໃບເຫຼືອງນີ້ ບ່າວນົງຫາວິທີແກ້ຢູ່ ແກ້ບໍ່ໄດ້ ບໍ່ຮູ້ວ່າຊິແກ້ຈັ່ງໃດ. ມັນໝາກແລ້ວ ແຕ່ວ່າໃບເຫຼືອງ ຢ້ານມັນຕາຍກ່ອນໝາກເລີຍພີ່ນ້ອງ. ຖາມວ່າມີປຸຍບໍ່? ບ່າວນົງກໍເອົາປຸຍໃສ່ຢູ່ ຫຼືມັນເປັນຍ້ອນຂີ້ແບ້ຫຼາຍບໍ່ພີ່ນ້ອງ? ບ່າວນົງດຶງຮາກຂຶ້ນມາແລ້ວ ຮາກມັນຈະເປັນແບບວ່າດຳໆ ພໍ່ແມ່ພີ່ນ້ອງ, ດຳໆ ເໝືອນກັບເປັນເຊື້ອລານີ້ ແບບນີ້ແຫຼະ. ຮາກເນົ່າ ຫຼືເປັນຍ້ອນຫົດນ້ຳຫຼາຍບໍ່ ພໍ່ແມ່ພີ່ນ້ອງ? ບ່າວນົງກໍບໍ່ໄດ້ຫົດຫຼາຍ, ຫົດພໍໃຫ້ມັນຊຸ່ມ ສ່ວນຫຼາຍຫົດແບບນີ້ແຫຼະ ພໍໃຫ້ມັນຊຸ່ມກາງວັນ, ບໍ່ເຖິງຂັ້ນວ່າຈົນນ້ຳອັ່ງ. ພໍ່ແມ່ພີ່ນ້ອງມີສູດດີບໍ່? ແນະນຳແດ່ເດີ. ບ່າວນົງກໍຢາກຮູ້. ບໍ່ແມ່ນຫຍັງດອກ ປູກບັກຫຼາຍໆ ໄດ້ກິນໜ້ອຍດຽວ. ປີກາຍນີ້ກໍ ປີນີ້ແຫຼະ ຊ່ວງນັ້ນກໍປູກແຖວນີ້ແຫຼະ ບໍ່ໄດ້ໝາກຈັກໝາກເລີຍ. ແຕ່ວ່າປີນີ້ໄດ້ໝາກຢູ່, ຕອນນັ້ນບໍ່ໄດ້ໝາກເລີຍ ພໍ່ແມ່ພີ່ນ້ອງ. ມັນເປັນຍ້ອນດິນ ຫຼືມັນເປັນຍ້ອນຫຍັງ? ດຽວຊິໃຫ້ເບິ່ງໃກ້ໆ. ນີ້ຄືຕົ້ນນີ້ຫ່ຽວແລ້ວໃບມັນ ພໍ່ແມ່ພີ່ນ້ອງ. ທາງພຸ້ນກໍຕົ້ນປລັງ, ຕົ້ນປລັງນີ້ຊິປູກໃຫ້ຕິດແຄມຮົ້ວເລີຍ, ບໍ່ໃຫ້ມັນລົບກວນ, ບໍ່ໃຫ້ມັນກິນພື້ນທີ່ວ່າຊັ້ນເຖາະ. ທີ່ວ່າເອົາໃບໄມ້ປົກນີ້ ໃຫ້ດິນມັນຊຸ່ມຕະຫຼອດ ພໍ່ແມ່ພີ່ນ້ອງ, ໃຫ້ມັນຊຸ່ມ. ຄັນຊັ້ນບໍ່ໄຫວ, ເຮົາຫົດນ້ຳກໍເປືອງນ້ຳເປືອງໄຟ, ກໍຢາກໃຫ້ມັນຊຸ່ມ. ໝາກແຕງນີ້ຊິເອົາໝາກແຕງຕົວອື່ນມາເສີມກ່ອນ, ເສຍດາຍ ເສຍດາຍຂຸມແດ່ ພໍ່ແມ່ພີ່ນ້ອງ. ຖົ່ວພູນີ້ມັນຈັກເດືອນມັນຈັ່ງໄດ້ກິນໝາກ? ຮູ້ສຶກວ່າດົນແລ້ວ ຖົ່ວພູນີ້ຍັງບໍ່ໄດ້ໝາກ ຫຼືເກີດໝາກແລ້ວບໍ່ນີ້? ອໍ ໝາກດອກແລ້ວ ດອກແລ້ວ ກຳລັງດອກອອກ. ອັນນີ້ກະຫອມຜັກຊີບໍ່? ຈັກຜັກອີ່ຫຍັງແຫຼະ ບ່າວນົງກະເຫັນໃນຕະຫຼາດ ເອົາມາປູກເບິ່ງນະ ຕົວໃດຄິດວ່າມັນກິນໄດ້. ແຕ່ພຸ້ນກະຕົ້ນແຕງ ແຕງກວາກຳລັງຂຶ້ນ ປູກຫຼາຍຫຼຸມຢູ່ພຸ້ນ ຫຼຸມຕິດໆກັນເລີຍ ແຕ່ວ່າມັນບໍ່ເກີດ ພໍ່ແມ່ພີ່ນ້ອງ. ບ່າວນົງໜ້າຈະເຮັດຜິດສູດລະວ່າ ທີ່ຈິງເຂົາຕ້ອງກ້າໝ່ອງອື່ນກ່ອນ ແລ້ວຄ່ອຍມາປັກຊຳໃສ່. ແຕ່ບ່າວນົງເອົາເມັດບາເລັດໃສ່ເລີຍ ໂດຍທີ່ບໍ່ໄດ້ຈຳກັດ ກຳຈັດພວກອັນມົດ ມົດງາມນີ້ ພີ່ນ້ອງ, ມົດດຳໆ ມັນຈະມາຂຸດເອົາມະເລັດພັນພືດເຮົາໄປນະ ພີ່ນ້ອງ. ຝັງໄວ້ໃນດິນ ມັນກໍມາແກ່ໄປເບິດ ຄືກັບໜານນີ້ ບ່າວນົງມາເບິ່ງ ມັນແກ່ໄປເບິດ ພວກມົດ. ປ້າດ ແຕ່ວ່າອຸດສາປູກ ປ້າ ຜັກປັງບ່າວນົງ ພີ່ນ້ອງ. ຫາກະເດັດຍອດສີ່ຫ້າຊຸດເດ້ ພີ່ນ້ອງ. ສວຍງາມບໍ່? ບໍ່ໄດ້ໃຫ້ມັນຂຶ້ນຄ້າງເລີຍ. ປ່ອຍໃຫ້ມັນຂຶ້ນໜ້ອຍໜຶ່ງກໍຕັດເລີຍ ພີ່ນ້ອງ. ເບິ່ງໝາກຖົ່ວ ພີ່ນ້ອງ. ປ້າດໂທ້ ໝາກຖົ່ວດົກອີ່ຫຼີພຸ້ນ. ໂອ້ໂທ້ ປູກຈັ່ງຊີ້ ປູກຫຼາຍໆເລີຍເດ້ ປູກເອົາໄປແຈກພໍ່ແມ່ພີ່ນ້ອງ ເອົາໄປແຈກຜູ້ຖືກຊ່ອຍເຫຼືອ. ບໍ່ມີຫຍັງໄປຝາກເພິ່ນ ກໍເອົາອັນນີ້ແຫຼະໄປແຈກໃຫ້ພີ່ນ້ອງ ໄປໃຫ້ ເພາະເປັນກຳລັງໃຈເພິ່ນ. ປິດນ້ຳໃຫ້ແດ່. ຊິປິດນ້ຳແລ້ວບັດນີ້ ປຶບ ລຽບຮ້ອຍ. ໂອ້ຍ ປາດໂທ້. ເອົ້າ ພໍ່ແມ່ພີ່ນ້ອງ ມາເບິ່ງຜັກບ່າວນົງດີກວ່ານີ້ ໝາກຖົ່ວ ປູດໂທ້ ເປັນຈັ່ງໃດພໍ່ແມ່ພີ່ນ້ອງ ຄືມາຫຼາຍແທ້. ໂທ້ ໃບມັນນີ້ມັນເປັນຂາວໆ ມັນເປັນຍ້ອນຫຍັງເນາະ? ອໍ ມັນໜ້າຈະ ໂອ້ ໂອ້ ມັນຄືຊິບໍ່ແມ່ນອີ່ຫຍັງເນາະ. ໂຕນີ້ໃບຂາວ ໂຕນີ້ເປັນໃບຂຽວ ມັນຖືກຝຸ່ນບໍ່ເນາະ? ປາດໂທ້ ມີແຕ່ອັນລຽວໆ ໃຫ້ພີ່ນ້ອງພຸ້ນ ບໍ່ມີຄົດບໍ່ມີງໍ. ມະແຕງກໍບໍ່ຄ່ອຍເຫັນ ມະແຕງນີ້ບໍ່ຄ່ອຍເຫັນເລີຍ. ມະແຕງໄທ ຜັກປລັງ ພໍ່ແມ່ພີ່ນ້ອງ ພີ້ຜັກປລັງ ຜັກປລັງ. ໂອ້ຍ ສະອອນເດ້ ແຕ່ວ່າເດັດໄປເບິດແລ້ວ ພໍ່ແມ່ພີ່ນ້ອງ ເດັດມື້ວານນີ້ ເດັດເອົາໄປກິນ ໄປລວກເນາະ. ມີແຕ່ໝ່ອງນີ້ແຫຼະທີ່ໄຄແດ່. ອັນນີ້ກໍຍັງວ່າງ ພໍ່ແມ່ພີ່ນ້ອງ ວ່າງ ໂຕພຸ້ນກໍວ່າງ ໂຕພຸ້ນກໍວ່າງ ວ່າງຢູ່ສອງໜານ ສາມໜານ. ໂຕນີ້ກໍເອົາໄວ້ປະສົມຄລຸກດິນ ພໍ່ແມ່ພີ່ນ້ອງ ເອົາຂີ້ງົວ ຂີ້ໄກ່ ຂີ້ເປັດ ຂີ້ແບ້ ເອົາມາປະສົມກັບດິນ ເພາະວ່າດິນບໍ່ງາມ ພໍ່ແມ່ພີ່ນ້ອງ ຕ້ອງປະສົມແບບນີ້ ລົດນ້ຳໃຫ້ມັນຊຸ່ມຕະຫຼອດ. ອັນນີ້ຫັ້ນ ຊຸນຊາຍ ຊຸນຊາຍນະ ຄືຊິແມ່ນແຫຼະ ອອກສຽງບໍ່ຖືກ ຊຸນຊາຍ ຄືແບບນີ້ແຫຼະ. ແຕ່ວ່າຍັງທັນອອກ ລໍຖ້າເບິ່ງກ່ອນ ອີກສອງມື້ຄືຊິອອກໄປພີ່ນ້ອງ. ໂອ້ຍ ມະເຂືອນີ້ ມະເຂືອນີ້ບໍ່ຄ່ອຍໂອເຄປານໃດ ຮູ້ສຶກວ່າມະເຂືອນີ້ບໍ່ຄ່ອຍໝາກ ໝາກບໍ່ຄ່ອຍດົກ. ບ່າວນົງຊິໄດ້ເອົາອອກແລ້ວ ຕ້ອງກຳຈັດຖິ້ມ ເພາະວ່າເຮົາຊິເອົາຖານນີ້ ກະຖາງນີ້ໄປປູກອັນອື່ນດີກວ່າ ພໍໄດ້ອັນນີ້ ດີກວ່າເສຍເວລາໃຫ້ມັນອັນນີ້ຊື່ໆ ລົດນ້ຳເປືອງ ບ່າວນົງວ່ານະ. ນີ້ກັບຫຼຸມນີ້ ພໍ່ແມ່ພີ່ນ້ອງ ຕອນນັ້ນເຮັດຜິດສູດ ຄືລືມກຳຈັດພວກມົດມະແລງກ່ອນ ຈັ່ງເອົາມາເດັດລົງນະ. ເພາະວ່າຄັນບໍ່ເຮັດຈັ່ງຊັ້ນນະ ຄືຈັ່ງຊີ້ແຫຼະ ມັນບໍ່ເກີດເລີຍ ເກີດບໍ່ຄົບ ຫຼຸມລະອັນບໍ່ໄຫວແບບນີ້. ທີ່ຈິງຫຼຸມລະສອງອັນສາມອັນ ພໍ່ແມ່ພີ່ນ້ອງ ຄືແບບນີ້ສາມ ເພາະວ່າມົດມັນມາກິນເບິດ. ນີ້ພໍ່ແມ່ພີ່ນ້ອງກໍຢາກຖາມວ່າໃບມັນເປັນຫຍັງແບບນີ້ ນີ້ມັນລ່ວງນີ້ ມັນເປັນຍ້ອນບໍ່ມີປຸຍບໍ ຫຼືວ່າຈັ່ງໃດ? ຮະ ພໍ່ແມ່ພີ່ນ້ອງ ແນະນຳແດ່ບ່າວນົງ ນັ້ນ ໃບມັນຈະລ່ວງອອກເບິດ. ອັນນີ້ກະເປັນກໍລະນີສຶກສາ ພໍ່ແມ່ພີ່ນ້ອງ ສຶກສາຮຽນຮູ້ໄປເລື້ອຍໆ. ການປູກດິນແຕ່ລະບ່ອນມັນບໍ່ຄືກັນ ມັນຈະເປັນໃບເຫຼືອງ ເຫຼືອງແລ້ວກະຫ່ຽວ ຕົ້ນມັນຈະເປັນແບບດ່າງໆ ນີ້ ມັນຈະເປັນແບບນີ້. ບໍ່ແມ່ນຫຍັງດອກ ໝາກກໍຍັງທັນໃຫຍ່ ຍັງທັນອັນນີ້ ຊິຕາຍປະໝາກເລີຍ ເສຍດາຍມັນ. ອັນນີ້ຕົ້ນສາລີ ຕົ້ນສາລີນີ້ປູກເປັນແຖວດີຢູ່ ໃຫ້ພີ່ນ້ອງ ເປັນແຖວງາມຢູ່. ກໍໃຫ້ມັນເປັນລະບຽບນຳຫັ້ນແຫຼະ ປູກແຕ່ລະເທື່ອເຮົາຕ້ອງວາງແຜນ ຄັນຊັ້ນມັນຈະປະສົມສົມປຸສົມປຸຍ. ບ່າວນົງຊິເກັບໄປຝາກຜູ້ໃດນໍ? ນ້ອງແຕງ ມື້ນີ້ຊິກັບເກັບໄປຝາກນ້ອງແຕງກັບເອື້ອຍພອນວິໄລ ສອງຄົນນີ້ແຫຼະ ທີ່ຍັງອັນນັ້ນ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກໍຊິສ່ຳນີ້ກ່ອນ ອຳລາພາຈາກພໍ່ແມ່ພີ່ນ້ອງໃນສວນຜັກຂອງບ່າວນົງ. ໂຕນີ້ອັບຕັ້ງແຕ່ດົນແລ້ວຍັງບໍ່ທັນຂຶ້ນ ບໍ່ແມ່ນເລື່ອງງ່າຍໆ ປູກໝາກແຕງນີ້ນານພໍສົມຄວນກວ່າຈະຂຶ້ນ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ທີ່ໃຫ້ກຳລັງໃຈມາຕະຫຼອດເນາະ. ບ່າວນົງກະປູກຜັກພໍໄດ້ກິນໃນຄົວ ບໍ່ເຖິງຂັ້ນໄດ້ຂາຍ ຄັນຂາຍກໍຕ້ອງລົງມືຈິງຈັງທັງວີທັງວັນ ແລະກະສຶກສາຂໍ້ມູນດີໆໃນການປູກຜັກ. ບ່າວນົງກໍບໍ່ຄ່ອຍມີຄວາມຮູ້ ກໍເລີຍຄ່ອຍສຶກສາໄປກ່ອນ. ນອກຈາກວ່າເຮັດຢູທູບບໍ່ລອດໄປບໍ່ເຖິງ ຄ່ອຍມາເຮັດສວນເຕັມທີ່ໃຫ້ພີ່ນ້ອງນະ. ບ່າວນົງກໍຄິດວ່າຈັ່ງຊັ້ນແຫຼະ. ມື້ນີ້ກະຈົບລົງພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຕິດຕາມໃຫ້ກຳລັງໃຈຕະຫຼອດ. ບ່າວນົງຂໍອຳນວຍອວຍພອນໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງເດີ ພໍ່ແມ່ພີ່ນ້ອງ. ອາຍຸໝັ້ນຂວັນຍືນ ປີໃໝ່ຈະຮອດແລ້ວ ປີເກົ່າຂໍໃຫ້ມັນຜ່ານໄປ. ຂອບພະຄຸນຫຼາຍໆ ຂອບມົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ.